ໜ້າເຂື່ອນ ມີເຮືອຮ້ານອາຫານ ໄວ້ໃຊ້ບໍລິການເນາະ ໃຫ້ລູກຄ້າທີ່ມາຢ້ຽມຢາມ ມາຫຼິ້ນມາທ່ຽວ ທັງສອງຟາກ. ວັນນີ້ເປັນວັນອາທິດເນາະ ວັນທີ 17 ເດືອນສິງຫາ ເດືອນ 8 ເນາະ 2025. ບັນຍາກາດກະຄ່ອນຂ້າງຈະງຽບສະຫງົບ ບໍ່ມີແຂກຫຼາຍປານໃດ. ອັນນີ້ກະເປັນຫໍຄອຍເນາະ ບ່ອນຈຸດຊົມວິວຂອງອ່າງນ້ຳງື່ມ ກະຊິປະມານນີ້ເນາະ ສາມາດຍ່າງອ້ອມເປັນວົງແຫວນ ເບິ່ງຄວາມສວຍງາມຂອງບັນດາເກາະດອນຕ່າງໆ ຢູ່ໃນອ່າງນ້ຳງື່ມນີ້. ບັນຍາກາດກະຫຼຽວເຫັນພູສູງ ເປັນເກາະ ກາຍເປັນເກາະເປັນດອນຢູ່ອ່າງນ້ຳງື່ມ ເບິ່ງກະສວຍງາມ ເປັນທະເລສາບຂອງລາວ ສວຍງາມ. ບັນດາຮ້ານອາຫານຕ່າງໆ ກະລໍຖ້າແຂກມາຢ້ຽມຊົມ ມາກິນມາທ່ຽວ. ແຕ່ປາກົດວ່າມື້ນີ້ເປັນວັນທິດເນາະ ຄົນບໍ່ມາຫຼາຍປານໃດ. ສັງເກດເຫັນວ່າເຮືອຮ້ານອາຫານກະນິ່ງຢູ່ກັບທີ່ ເຫັນແຕ່ສອງລຳໄປກິນເຂົ້າຢູ່ທາງນອກ ຫາກະກັບຄືນມາ. ອັນນັ້ນແມ່ນຈຸດຊົມວິວເກົ່າເດີ ມັນເປັນສິ່ງກໍ່ສ້າງຕົວໜຶ່ງທີ່ວ່າມັນແຫງ່ງລະ ມັນງ່ຽງລົງລະນີ້. ແຕ່ກີ້ເຄີຍຂຶ້ນໄປຊົມວິວຢູ່ເທິງຈອມບ່ອນນັ້ນ ຫໍຄອຍນີ້ແຫຼະ ຕອນນີ້ນີ້ມັນງ່ຽງໄປລະ. ຝັ່ງນີ້ກະເປັນເຮືອຂອງພວກຮ້ານອາຫານອ່າງນ້ຳງື່ມເນາະ. ນີ້ທາງເຂົ້າມາຫາຈຸດຊົມວິວ. ດຽວກະງາມຢູ່ ມັນກະມີເສັ້ນທາງຕັ້ງແຕ່ເທິງພຸ້ນລົງມາເນາະ ຕັ້ງແຕ່ໜ້າເຂື່ອນລົງມາ ລົງມາ ລົງມາ ລົງມາທາງນີ້. ອັນນີ້ກະເປັນຫ້າງຮ້ານເນາະ ຂາຍເຄື່ອງ ງາມສົມຄວນ ແຕ່ວ່າກະແຂກຄົນຄືວ່າແລ້ວເນາະ ຄືຊິແມ່ນຄົນຮູ້ຈັກໜ້ອຍຕິເບາະ ຍັງບໍ່ມີແຂກຄົນມາຫຼາຍພໍເທົ່າໃດ. ຄືຕອນຊ່ວງເປີດໃໝ່ຄົນເຕັມ ຊ່ວງນີ້ກະບໍ່ມີ ລູກຄ້າລູກຫາກະບໍ່ມີຫຼາຍ ກະມີແຕ່ບາງຄົນທີ່ມາຫຼິ້ນມາທ່ຽວ ມາຖ່າຍຮູບຖ່າຍຫຍັງ ແລ້ວກະກັບ. ສ່ວນຫຼາຍກະແມ່ນຄົນທີ່ຢູ່ພຸ້ນແຫຼະ ນະຄອນຫຼວງພຸ້ນແຫຼະມານະ. ອັນນີ້ຫໍຄອຍເນາະ ຊຶ່ງເຮົາໄປຖ່າຍຮູບໃຫ້ເບິ່ງເມື່ອກີ້ນີ້ ຫໍຄອຍ ແຂກຄົນສາມາດຍ່າງອ້ອມເບິ່ງ ຖ່າຍຮູບ ຖ່າຍຮອຍ ເກັບພາບ ເກັບຮູບໄວ້ເນາະ. ນ້ຳນີ້ກະໃສໆ ໝົດລະດູຝົນແລ້ວແຫຼະ ເບິ່ງຊົງນີ້. ມາແຕ່ກ່ອນນີ້ນ້ຳຍັງແດງ ນ້ຳຂຶ້ນນະ ຊ່ວງນີ້ນ້ຳມັນໃສລະ. ອັນນີ້ກະແມ່ນຈຸດຂາຍເຄື່ອງເນາະ ເມື່ອກ່ອນນີ້ເຂົາຂາຍຂອງກິນນະ ໝາກໄມ້ບໍ ຫຍັງຕ່າງໆກະມີ ເຄື່ອງດື່ມປະເພດນ້ຳອັດລົມປະມານນັ້ນ ກະຫຼາຍຢູ່ ແຕ່ວ່າມາຊ່ວງນີ້ຄືວ່າງຽບເຫງົາເນາະ ບໍ່ມີເຄື່ອງດື່ມ ບໍ່ແມ່ນຂອງຢູ່ຂອງກິນບໍ່ມີ ມີແຕ່ຮ້ານອາຫານກະຮັບແຂກລະລົງເຮືອເນາະ. ນີ້ກະມີແຂກກຳລັງລົງໄປຂະບວນໜຶ່ງ ສອງ ສີ່ ຫົກ ຫົກທ່ານ ຂາກັບອອກມາກະມີສີ່ທ່ານເນາະ ໄປລ່ອງເຮືອເມື່ອກີ້ນີ້. ເອົາ ກະຊິປະມານນີ້ເນາະ ຄັນຜູ້ໃດບໍ່ທັນໄດ້ມາກະເຊີນມາທ່ຽວມາຊົມເນາະ ອ່າງນ້ຳງື່ມຂອງພວກເຮົາກະສວຍສົດງາມ ຈຸດຊົມວິວເພິ່ນກະປັບປຸງໃໝ່ແລ້ວ ຫໍຄອຍກະປັບປຸງໃໝ່ແລ້ວ. ຈັກໜ້ອຍຕົ້ນໄມ້ຕົ້ນຜາງແດງນີ້ມັນໃຫຍ່ ມັນຫຍັງກະຊິເປັນຮົ່ມງາມເນາະ. ສະນັ້ນນະ ທຸກຄົນຖ້າມີໂອກາດ ມີເວລາເນາະ ກະຢາກເຊີນຊວນບັນດາທ່ານມາທ່ຽວມາຊົມເນາະ. ເຮືອນຳທ່ຽວບໍລິການກະຈອດຢູ່ນີ້ ຄັນຜູ້ໃດຫາກຕ້ອງການຂໍ້ມູນເພີ່ມເຕີມກະໂທມາຫາເພິ່ນກ່ອນໄດ້ເນາະ. ອັນນີ້ສົມຈັນບໍລິການເຮືອທ່ຽວເນາະ ເລກໂທກະ 020 55 999 270. 030 530 6722 ເດີ. ຖາມເພິ່ນກ່ອນກໍໄດ້ ກ່ອນຊິມາຈອງກ່ອນກໍໄດ້ເນາະ ເພື່ອຄວາມສະດວກສະບາຍເນາະ. ໂອເຄ ກໍຊິໄດ້ບັນທຶກພາບມາຮອດຂັ້ນນີ້ກໍຊິໄດ້ຈົບກ່ອນເນາະ. ກໍຊິໄດ້ກັບຄືນໄປຊອກກິນເຂົ້າກິນນ້ຳກ່ອນ. ເດ້ແຂກນະ ເຂົາເຈົ້າລ່ອງເຮືອແລ້ວກໍຂຶ້ນໄປ ບັດນີ້ເຂົາຊິເມືອແລ້ວບັດນີ້. ແຂກຖືວ່າໄປກິນເຂົ້າມາແລ້ວ ຊິກັບບັດນີ້ນະ. ເຮົາກໍນັກທ່ອງທ່ຽວຜູ້ໜຶ່ງ ເປັນນັກທ່ອງທ່ຽວດ້ວຍລົດຈັກເນາະ. ມາຫຼາຍຄົນຢູ່ ແຕ່ວ່າເຮົາມາກ່ອນ ມາຖ່າຍພາບ ເກັບກຳພາບກຳຮູບ ແລ້ວກໍຊິກັບໄປຫາໝູ່ທີ່ຈອດລົດຢູ່ຝັ່ງນັ້ນພຸ້ນ. ໂອເຄ ຊິໄດ້ຍຸຕິການບັນຍາຍ ຍຸຕິການບັນທຶກພາບໄວ້ສ່ຳນີ້ກ່ອນ. ພົບກັນໃໝ່ໃນຄລິບໜ້າ. ບາຍບາຍ. ໂຊກດີ ສຸກສັນວັນອາທິດ.